ຢູ່ຟາງນີ້ໝົດ. ສະບາຍດີທຸກຄົນເດີ ຕອນນີ້ເຮົາຢູ່ແຄມແມ່ນ້ຳຊອງຄືເກົ່າພີ່ນ້ອງເອີຍ. ວັນພັກຜ່ອນ ແລ້ວກໍເລີຍມາກິນປູກິນປາຕາມແຄມແມ່ນ້ຳຊອງ ຢູ່ຕາມແມ່ນ້ຳຊອງ. ໃຫ້ເບິ່ງບັນຍາກາດຢູ່ແຄມນ້ຳຊອງ ທຳມະຊາດໂຄດງາມເລີຍ. ເອົາເຂົ້າມາຮັບ ຄົນໜຶ່ງກຳລັງຊິດເບັດຢູ່ພຸ້ນ. ຕອນນີ້ອາຈານເພິ່ນກຳລັງຈະລົງມືຫາປາເດີ. ໂຕໃຫຍ່ມັນພັດບໍ່ເອົາໄດ໋ໝໍນີ້ ເອົາແຕ່ໂຕປານ້ອຍໆ ປາໃຫຍ່ນີ້ບໍ່ແຊບວ່າຊັ້ນ. ຂັ້ນຕອນການຕາມເບັດ ເຫຍື່ອອ້ອຍປາກໍຊິແມ່ນຮັງມິ້ມເພິ່ນເດີ ເອົາມາອ້ອຍປາກໍໄດ້ ບໍ່ທຳມະດາເດ້. ແຕ່ວ່າກະໄດ້ດີແລ້ວ ປາມັກກິນດີເນາະ. ແຄມແມ່ນ້ຳຊອງ ເອົາ ໄດ້ເຊີຍວ່າ Yes! ປາຫຍັງ? ໜ້າຕາອາດຈະບໍ່ຫຼໍ່ເນາະ ແຕ່ວ່າໝານເດີ ເລື່ອງຫາປາກໍໄດ້. ຄືບໍ່ເອົາໂຕສ່ຳແຂນໄດ້ຫວາ? ພໍດີເຮັດປາເຕັດ. ທິວທັດທຳມະຊາດແຄມແມ່ນ້ຳຊອງເດີ. ດູມັນທຳ ເອົາໂຕສ່ຳແຂນເດີ ບາດນີ້ເດີ. ໂຕສ່ຳນິ້ວມືບໍ່ເອົາແລ້ວ ບໍ່ຢາກ. ທຸກຄົນທາງຫຼັງຄືວຸ່ນວາຍຂະໜາດ ຈັກເຂົາເຮັດຫຍັງກັນ. ອາຫານຕາວ່າຊັ້ນຊະ. ໂອ້ ເລີ່ມໄດ້ຫຼາຍແລ້ວນີ້ ມີຮອດປາຈາກ ປາຫຍັງກໍມີໝົດ. ອັນນີ້ຄືປານ້ຳຊອງເດີ ຮອດປາກົດເດີ. ຈັບເບຍຜູ້ລະແກ້ວ ຜູ້ລະແກ້ວ ແລ້ວກໍຊົນກັນມາເນາະ. ຈັ່ງແມ່ນສຸບໍ່ມີວຽກເດ້ເນາະ. ຢູ່ລາມາເສຍຫຍ້ານາຊ່ວຍກັນດູ. ແຕ່ລະມື້ຢູ່ສາຍນ້ຳຊອງນີ້ຈະເຕັມແຕ່ຕ່າງປະເທດມາທ່ອງທ່ຽວເນາະ. ຢາກໄປກິນເຫຼົ້ານຳເຂົາຢູ່ຟາກນັ້ນເດ້ ຄືຊິມ່ວນເວີຍ. ຕອນນີ້ຄືໄດ້ປາມາເປັນທີ່ຮຽບຮ້ອຍແລ້ວເນາະ. ຊິແຕ່ງກິນເຂົ້າທ່ຽງໄດ້ບາດນີ້. ຫິວເຂົ້າແຮງແລ້ວພີ່ນ້ອງເອີຍ. ໂຊຂີ້ໂພນຢູ່ ຄິດວ່າມຶງເທ່ແຮງຕິ. ໂອ້ ຫຼາຍໆເຕີບຢູ່ ສ່ຳຊິກິນພີ່ນ້ອງເອີຍ. ອັນນີ້ຄືສັດລ້ຽງຂອງເຈົ້າຂອງສວນເພິ່ນເອງເນາະ. ໂຄດຫຼາຍເລີຍພີ່ນ້ອງເອີຍ. ບາດກັບມາຊິລັກເອົາໂຕໜຶ່ງໃສ່ກະເປົາ ໄປຕົ້ມກິນແຊບໆກ່ອນເດີ. ເປັນຕາສະອອນຂະໜາດທຸກຄົນ ເປັດໄກ່ເພິ່ນ. ຖ້າຜູ້ໃດສົນໃຈກະຕິດຕໍ່ມາໄດ້ເດີ. ຕອນນີ້ທີມງານເຮົາກຳລັງທຳກັບຂ້າວຢູ່ ເອີຍ ບໍ່ແມ່ນ ກຳລັງແຕ່ງກິນຢູ່ເດີ ອາຫານທ່ຽງວ່າຊັ້ນຊະ. ອັນນີ້ຄືເມນູກ້ອຍເນາະ. ໝໍນີ້ຫັ້ນບໍ່ກິນຄືເຂົາເດີ ໝໍນີ້ເດີ ບໍ່ສຸກບໍ່ກິນເດັດຂາດ ກິນແຕ່ດິບ ກິນແຕ່ປາເຕັ້ນ. ຜີປອບເຄິ່ງໜຶ່ງແລ້ວພີ່ນ້ອງເອີຍ. ຕິດເກມຫຼາຍ ເມຍຈົນໄລ່ໜີອອກຈາກເຮືອນພຸ້ນແຫຼະ ໝໍນີ້ກໍໄດ້. ອັນນີ້ກໍຈະແມ່ນເມນູປີ້ງເນາະ. ພໍ່ຄົວນີ້ກໍຈ້າງມາແຕ່ໄຊຍະພຸ້ນເດ້ ເອົາມາປີ້ງປາໂດຍສະເພາະນະ. ອັນນີ້ຄືເມນູຈືນປາເນາະ ມີທຸກເມນູທຸກຄົນເອີຍ. ອາຫານທ່ຽງ ຢູ່ທົ່ງໄຮ່ທົ່ງນາ ຢູ່ແຄມນ້ຳເນາະ ກໍຈະປະມານນີ້ເດີ. ຕອນນີ້ຄືບໍ່ລົມຍາວເນາະ ຫິວເຂົ້າແຮງ. ຂໍເວລາກິນເຂົ້າກ່ອນເດີພີ່ນ້ອງ. ສ່ວນໝໍໃສ່ເສື້ອກ້າມນີ້ລະແມ່ນບໍ່ກ້າຫັນໜ້າມາໃສ່ກ້ອງເດັດຂາດ ຕຸ້ມນິ້ມດັນປາກ ຫັນໜ້າມາໃສ່ກ້ອງຄືວ່າຕະຫຼົກແຮງແຫຼະ. ມາຢ້ຽມຢາມເຈົ້າພາບມື້ນີ້ກໍຄືຊິເປືອງເຂົ້າແຮງຫັ້ນແຫຼະ. ແຕ່ລະຄົນກໍກິນເຂົ້າຄາບໃດລະແມ່ນວ່າ 2 ໂລປາຍພຸ້ນໃດ໋. ອົດທົນເດີເຈົ້າພາບເດີ ດົນໆພໍ້ກັນເທື່ອໜຶ່ງ. ຕອນນີ້ກຳລັງໄດ້ຟີລເນາະ ເລີ່ມຍາດໄມກັນແລ້ວພີ່ນ້ອງເອີຍ. ບັກໃສ່ໝວກຫັ້ນ ຄິດວ່າແມ່ນໄມມັນຄົນດຽວຕິ. ໄວ້ວາງ ສຽງຄົນສາດັງເບິດໝູ່ບ້ານ ບໍ່ຢູ່ໃຫ້ຄົນເຂົາຢ້ານ ສູ້ກັດຟັນໄປໜ້າບໍ່ຖອຍ ຖືເປັນ ເວົ້າເລື່ອງເບຍນີ້ກະສັ່ງມາສັ່ງມາຕະຫຼອດ ເຫັນວ່າເຈົ້າພາບເພິ່ນໃຈດີກະຫຼາຍ ເກງໃຈເພິ່ນໄດ້ແມ້ ເຂົ້າໃຈຕິຄຳວ່າສາຍຕູດ. ປ້າ ຕາແຊບແທ້ວ່າ. ສອງຄົນນີ້ກົ້ນສົ້ງຄືຂາດໝົດແລ້ວທຸກຄົນເອີຍ ຕູດແຮງໂພດ. ບັນຍາກາດແຄມແມ່ນ້ຳຊອງໃນຍາມແລງ ກໍຈະປະມານນີ້ເດີທຸກຄົນເດີ ທຳມະຊາດໂຄດງາມເລີຍ. ຫຼາຍປີຈາກໄປ ຄິດຮອດບໍ່ຫາຍ ນ້ອງສາວຈຸຊຳ ຄິດຮອດສາວໂພນຄຳ ສາວໂພໄຊ ຊຳເໜືອຂາວຜ່ອງ ໄມວອນຢູ່ບ້ານພັນໄຊ ໄມຕີບ້ານນາທົ່ງຈອງ ໜ້າທອງສາວງາມແກ້ມບົງ ຍັງສຸກສົມປອງທຸກຄົນບໍ່ນາ. ຂໍຈົບຄລິບໄວ້ສ່ຳນີ້ກ່ອນເດີ ພົບກັນໃນຄລິບຕໍ່ໄປເນາະ. ຈັ່ງໃດກໍຝາກກົດຕິດຕາມທາງຊ່ອງຢູທູບບ່າວໄທດຳເດີພີ່ນ້ອງເດີ. ຂອບໃຈຫຼາຍໆ.